ນີ້. ໂອ້ ທຸກຄົນ ເຫັນແລ້ວທຸກຄົນ ພຸ້ນເນາະ ເຂົ້າມາເບິ່ງຕາດຫັ້ນເນາະທຸກຄົນ. ປາໂທ້ ສະເພາະເຂົ້າໄປເບິ່ງຫຍ້າ ຫຍ້ານັ້ນ ຫີນຕົກ ແຕ່ກໍບໍ່ໄດ້ຖາມເນາະ ຄລິບອັນນີ້ ຫຼາຍຄົນທຸກຄົນ ເຂົາເຈົ້າມາຫຼິ້ນນ້ຳຕົກນີ້ທຸກຄົນ ຫຼືວ່າມາຖ່າຍຄລິບຫຍັງບໍ່ ຫຼືວ່າຖ່າຍຮູບເນາະ. ປາໂທ້ ງາມອີ່ຫຼີທຸກຄົນ ປາ ງາມອີ່ຫຼີ. ອັນນີ້ຢູ່ແກ່ງເນາະທຸກຄົນ ຄືຫ້ວຍ. ສະບາຍດີທຸກຄົນ ພົບກັບຊ່ອງບ່າວດາວຟີລລິງເຊັ່ນເຄີຍເນາະ. ຄລິບນີ້ບ່າວດາວຈະໄປໃສ່ເບັດເນາະ ນີ້ ອັນນີ້ກໍເປັນທີມງານຂອງບ່າວດາວເນາະ ໄປຢູ່ສີ່ຄົນຫ້າຄົນນີ້ແຫຼະເນາະ. ອັນນີ້ຄືທາງມາແຕ່ບ້ານເນາະທຸກຄົນ ເຫັນບໍ່? ຝົນກໍຊິຢາກຕົກແດ່ເນາະ ບໍ່ຮູ້ວ່າມື້ນີ້ຊິໄດ້ຫຼືບໍ່ເນາະ ໄປກະ ນີ້ເນາະ ເຮົາຈະໃສ່ຫ້ວຍໂຕນີ້ແລ້ວນະທຸກຄົນ ແຕ່ວ່າເຮົາຊິໄປຫາບ່ອນມີປາເນາະ ທາງເທິງພຸ້ນແຫຼະເນາະ ບໍ່ຮູ້ວ່າປາມີຫຼືບໍ່ເນາະ ເພາະວ່າຝົນຕົກກຳລັງໃໝ່ໆນີ້ນະທຸກຄົນ. ນີ້ເນາະທຸກຄົນ ມາເບິ່ງນີ້ ເດັກນ້ອຍເຂົາອາບນ້ຳເນາະ ກະພວກນີ້ກະບໍ່ມີວຽກເຮັດເນາະທຸກຄົນເນາະ. ອັນນີ້ເຂົາຈະມາຫຼິ້ນນ້ຳຫ້ວຍເນາະ ກັບຜູ້ສາວໄດ້ຫັ້ນເດ້ ຜູ້ສາວສອງຄົນ. ໂອ້ ຜູ້ບ່າວຫົກຄົນບໍ່ ຫ້າຄົນເນາະ ຜູ້ສາວມີແຕ່ສອງຄົນຫັ້ນ. ປາໂທ້ ນີ້ຄືເດັກນ້ອຍເນາະທຸກຄົນ ເຂົາຫຼິ້ນນ້ຳຫ້ວຍເນາະ. ໂອເຄແລ້ວເນາະພີ່ນ້ອງເນາະ ຕອນນີ້ກະເນາະ ທີມງານຮອດຫ້ວຍແລ້ວພີ່ນ້ອງ ຮອດຫ້ວຍ ແຕ່ວ່າບໍ່ທັນຮອດເປົ້າໝາຍເນາະ ຍັງຫາໄປເລື້ອຍ ເພາະວ່າມັນບໍ່ມີຄວາມໝັ້ນໃຈເນາະ ແຕ່ວ່າບັງເອີນນະທຸກຄົນ ຕອນໄປກໍແຮ່ງແຈ້ງເນາະ ງາມເນາະ ທຸກຄົນກໍພາກັນຊວນໄປຖ່າຍຮູບນະທຸກຄົນ. ໂອ້ໂທ້ ງາມອີ່ຫຼີທຸກຄົນ. ແຈ້ງນະ ໃນລະຫວ່າງທາງເນາະທຸກຄົນ ທີ່ວ່າພວກເຮົາໄປເນາະ ເປັນທຳມະຊາດ ແບບວິວແບບທຳມະຊາດເລີຍທຸກຄົນ. ໄປເບິ່ງຢູ່ແກ້ງຫັ້ນເນາະ ງາມສ່ຳໃດນະທຸກຄົນ. ປາໂທ້ ນີ້ຮອດແລ້ວທຸກຄົນ. ປາມ່ວນມື້ນີ້ເອີຍ ຈັກຊິໄດ້ປາຫຼືບໍ່ເນາະມື້ນີ້ເນາະ. ຈະໄດ້ເມື່ອຍບໍ່? ເກືອບຢາກຂາດ ເກືອບຢາກຂາດ. ກະມີຄົນຢູ່ເທິງພຸ້ນເນາະທຸກຄົນ ພຸ້ນ. ໂອ້ ເດັກນ້ອຍເນາະ ໜ້າຈະໄປຫຼິ້ນຢູ່ແກ້ງນີ້ນະທຸກຄົນ ພວກເດັກນ້ອຍເນາະ. ກະມ່ວນເຕີບເດ້ທຸກຄົນ ເບິ່ງນີ້ ບັນຍາກາດເນາະ ກວ້າງເນາະທຸກຄົນ ນ້ຳກະຫຼາຍຊ່ວງນີ້. ຖ້າວ່າຊິໄປຮັບຊົມກະມ່ວນຢູ່ໃດ໋ນີ້ ຫຼືວ່າໄປປິກນິກເນາະທຸກຄົນ ກິນເຂົ້າປ່າຢູ່ນີ້ເນາະ ໄປແຄມປິງເນາະ ປີ້ງປາປີ້ງຫຍັງນີ້ ໂອ້ ເປັນຕາມ່ວນອີ່ຫຼີ ບັນຍາກາດ ເບິ່ງນີ້ທຸກຄົນ ເນາະ. ປາ ງາມອີ່ຫຼີ. ອັນນີ້ຢູ່ແກ້ງເນາະທຸກຄົນ ຄືຫ້ວຍ ຫ້ວຍໂຕເຮົາໄປນີ້ແຫຼະ. ນີ້ເດັກນ້ອຍເນາະ ບໍ່ແມ່ນເດັກນ້ອຍ ອັນນີ້ເຂົາເອີ້ນວ່າຜູ້ບ່າວເລີຍເດ້ນີ້ໄດ໋ ຜູ້ບ່າວທຸກຄົນ. ພວກເຂົາໜ້າຈະມາຫຼິ້ນແກ້ງເລີຍທຸກຄົນ. ນີ້ເນາະ ມາ ເກັບພາບກ່ອນ ມາ ເກັບພາບກ່ອນຈັກບາດນະທຸກຄົນ. ຖ້າດີໆຕິເນາະ. ໄປຕໍ່ທຸກຄົນ ເພາະວ່າເປົ້າໝາຍຂອງເຮົາກໍຍັງເນາະ ເພາະວ່າແຖວນີ້ໃສ່ເບັດກໍບໍ່ຖືກເນາະທຸກຄົນ ໄປຊິເທິງໆນັ້ນແຫຼະ ໄປເລີຍເນາະ ເພາະວ່າບ່ອນໃດຊິວ່າມີປາຫຼາຍເນາະ ຈັ່ງຊິໃສ່ເນາະທຸກຄົນ. ໂຕນີ້ຂ້າມມາລັດເລີຍທຸກຄົນ. ວ້າ ທຳມະຊາດກໍງາມເຕີບຢູ່ເດ້ທຸກຄົນ. ນີ້ເບິ່ງປາຢູ່ນີ້ ຮອດຫ້ວຍເລີຍທຸກຄົນ. ເຮົາຈະມາເບິ່ງຢູ່ນີ້ເນາະ ວ່າຊິມີປາຫຼືບໍ່ເນາະ. ລອງເບັດຄັນຍາວຂອງເຮົາເນາະ ຖ້າວ່າຖືກຫັ້ນຊິໃສ່ນະ ເບັດຕົວສັ້ນໆຫັ້ນເນາະ ເພາະວ່າເບັດຂອງເຮົາກໍຈະມີຢູ່ສອງຢ່າງນະທຸກຄົນ ມີຄັນຍາວແລ້ວກໍຄັນສັ້ນເນາະ. ນີ້ ບໍ່ຮູ້ວ່າຊິມີປາຫຼືບໍ່ເນາະ. ມາເບິ່ງອັນນັ້ນ ໜ້າຜາທຸກຄົນ ທຳມະຊາດອີ່ຫຼີເດ້ທຸກຄົນ. ນີ້ຄືແບບປ່າແບບດັ້ງເດີມເນາະທຸກຄົນ. ເບິ່ງເຫຍື່ອນີ້ ມາຕົກກະສູບ. ອັນນີ້ຄືເຂົາເອີ້ນວ່ານັກຕົກປາເດີມື້ນີ້ເດີ ເພິ່ນກະໄດ້ປາຄໍ່ຫຼາຍຢູ່ດອກເນາະ ຊ່ວງນັ້ນເນາະ ຊ່ວງແດດໆ ເພິ່ນໃສ່ເບັດໂຕນີ້ແຫຼະ ສ່ຳຂາເພິ່ນວ່າໃຫຍ່ ຈົນຄັນເບັດຫັກເນາະທຸກຄົນ. ດຽວມາລອງມື້ນີ້ຈັກຊິໄດ້ຫຼືບໍ່ນີ້. ນີ້ເບັດຄັນສັ້ນຂອງເຮົາ ປະມານຢູ່ 20 ປາຍເນາະ 20 ປາຍລັງນີ້ແຫຼະ. ບໍ່ຮູ້ວ່າຊິມີປາຫຼືບໍ່ເນາະ. ປາ ໜ້າຈະບໍ່ມີນະທຸກຄົນ ໜ້າຈະບໍ່ມີເນາະ. ເບິ່ງຫ້ວຍນີ້ກະບໍ່ຊົງຊິມີແລ້ວເນາະ. ເພາະວ່າທາງລຸ່ມມັນ ຫ້ວຍໂຕນີ້ເຖິກນັ້ນ ບ້ານເຂົາຢູ່ເນາະ ທາງລຸ່ມ ເພາະວ່າປາມັນໝູ່ຈັບເບິດເນາະ ທາງລຸ່ມ ມັນກະຂຶ້ນບໍ່ໄດ້ເນາະ. ອີກຢ່າງກະໝູ່ຈັບເບິດ ກະບໍ່ມີປາຊິຂຶ້ນນະທຸກຄົນ. ໄປຕໍ່ເນາະ ໄປຕາມສາຍນ້ຳນີ້ແຫຼະເນາະ ໄປໄຕ່ເລີຍເນາະ. ອັນນີ້ ໂອ້ ກະງາມເຕີບທຸກຄົນ ຖືວ່າບໍ່ໄດ້ປາກະບໍ່ເປັນຫຍັງເນາະທຸກຄົນ ໄດ້ຊົມວິວເນາະ ແບບທຳມະຊາດເນາະ. ອັນນີ້ເພິ່ນກະຂຶ້ນກ່ອນແລ້ວທຸກຄົນ ມື້ນີ້ຕາມໄປ ຂຶ້ນຄ່ອຍເດີ ໜ້າຈະມື່ນເດ້ທຸກຄົນ. ຂ້ອຍກະຢ້ານຄືກັນເດ້ນີ້. ມາ ຂຶ້ນຮອດແລ້ວທຸກຄົນ ເມື່ອຍເນາະ ທີມງານກະ ໂອ້ໂຫ ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາໄດ້ອັນນັ້ນ ໄດ້ເກັບພາບຢູ່ທຸກຄົນ. ນີ້ ເບິ່ງປາດົງດິບພີ່ນ້ອງ ອັນນັ້ນຈະເປັນໜ້າຜາເນາະ ໜ້າຜາທຸກຄົນ. ປາງາມ ທຳມະຊາດ ຖືວ່າອຸດົມສົມບູນເນາະທຸກຄົນ ແຕ່ວ່າບໍ່ມີປາເນາະ ປາບໍ່ຫຼາຍເນາະ ຊ່ວງນີ້. ເປັນຫ້ວຍທີ່ວ່າເປັນນ້ຳຕົກ ນ້ຳຕົກບໍ່ສູງປານໃດນະທຸກຄົນ. ເຮົາກໍລຸຍຕໍ່ເນາະ ທີມງານຂອງເຮົາກໍລຸຍຕໍ່ເນາະທຸກຄົນ. ບັງເອີນເຈີໄຮ່ເຂົາເຈົ້າເນາະ ໄຮ່ຂອງຊາວບ້ານເນາະທຸກຄົນ. ປາ ເຂົ້າງາມອີ່ຫຼີທຸກຄົນ. ປາ ບໍ່ຮູ້ ບໍ່ຄິດວ່າຊິມີໄຮ່ເຂົາເນາະ ສະເພາະປາບໍ່ມີນະທຸກຄົນ ເພາະວ່າມັນມີໄຮ່ ແລ້ວກໍມີຄົນອາໄສຢູ່ແຖວນີ້ເນາະ ປາມັນຈະບໍ່ມີເນາະ. ໃຫ້ເບິ່ງເຂົ້າທຸກຄົນ ປາ ແຕ່ວ່າຍັງບໍ່ທັນອອກເນາະ. ນີ້ ປາກວ້າງເຕີບເນາະທຸກຄົນ. ທີມງານເຮົາກໍຢາກກິນໝາກແຕງເນາະ ແຕ່ວ່າບໍ່ຫານເກັບດອກທຸກຄົນ ເຖິງມີກໍບໍ່ຫານເນາະ ເພາະວ່າມັນເປັນໝາກແຕງຂອງເຂົາເຈົ້າເນາະ. ຖ້າວ່າມີເຈົ້າຂອງ ຂໍນຳເຂົາເຈົ້າຫັ້ນໄດ້ຢູ່ເນາະທຸກຄົນ. ອັນນີ້ໝາກເຂືອໝາກແຕງທຸກຄົນ ແຕ່ວ່າໜ້າຈະບໍ່ທັນໝາກເນາະ ມີແຕ່ດອກມັນ ນີ້ເນາະ. ປາຫຼາຍເລີຍທຸກຄົນ ຖ້າວ່າໝາກນີ້ຖືວ່າຫຼາຍເຕີບນະທຸກຄົນ. ຝົນກໍຢາກຕົກແດ່ເນາະ ໄປລຸຍຕໍ່ທີມງານເຮົາ ນີ້ເນາະ. ຖືວ່າທີມງານຂອງເຮົາກໍຍັງ ຖືວ່າເປົ້າໝາຍກໍຕ້ອງໄດ້ລຸຍຕໍ່ເບັດໄຮ່ໂຕນີ້ແຫຼະທຸກຄົນ ຊິໄດ້ໃສ່ອັນນັ້ນເບັດເນາະ ເພາະວ່າຫ້ວຍມັນ ນ້ຳມັນຍັງຫຼາຍນະທຸກຄົນ ໃສ່ບໍ່ໄດ້ເນາະ. ຄິດວ່ານ້ຳມັນລົງແລ້ວເນາະ ແຕ່ວ່າຍັງຫຼາຍເລີຍ ໃສ່ເບັດກໍບໍ່ຖືກເນາະ. ຄວາມຈິງປາບໍ່ຫຼາຍນະທຸກຄົນ. ໂອ້ ວິວງາມອີ່ຫຼີ ວ່າຢູ່ໄຮ່ນີ້ ວິວງາມອີ່ຫຼີທຸກຄົນ. ທີມງານເຮົາລຸຍຕໍ່ເນາະ. ໜ້າຜາທຸກຄົນ ສູງເຕີບເດ້. ຂ້ອຍຊິຄິດວ່າທາງເທິງຫັ້ນໜ້າຈະມີນ້ຳຕົກເນາະທຸກຄົນ. ເບິ່ງໜ້າຜານີ້ ໄປ ເຮົາຊິອັນນັ້ນ ໄປລຸຍເລີຍທຸກຄົນ ໄປເບິ່ງເລີຍເນາະ. ບາງທີຊິມີນ້ຳຕົກກໍມີເນາະທຸກຄົນ. ນີ້ທຸກຄົນ ເບິ່ງນ້ຳນີ້ເນາະ ຄືມັນອອກຈາກດິນເລີຍທຸກຄົນ. ເພາະວ່າມັນເປັນ ທາງເທິງມັນກໍບໍ່ມີເນາະ ແຕ່ວ່າມັນອອກຈາກລຸ່ມເນາະ. ໄປ ໄປຕໍ່ ຍັງບໍ່ທັນຮອດສະຖານທີ່ເນາະ. ໄປລຸຍຕໍ່ເພິ່ນວ່າ. ມາທຸກຄົນ ນີ້ໆ ອັນນີ້ຄືນ້ຳມັນອອກຈາກດິນນະທຸກຄົນເນາະ. ເບິ່ງນີ້ ປາໂທ້ ອ ະວ່າຍາມຝົນຕົກເນາະ ນ້ຳມັນຈະຫຼາຍເນາະ ມັນເສື່ອມຢູ່ນີ້ ນີ້ເຫັນບໍ່ ມັນເປັນຮູເລີຍທຸກຄົນ. ນີ້ ຢູ່ນີ້ກໍມີເນາະ ເຢັນອີ່ຫຼີທຸກຄົນ ເພາະວ່ານ້ຳມັນອອກຈາກດິນ ໂຄດເຢັນເລີຍ. ນີ້ ນີ້ ໂອ້ ມັນຫ້ວຍເນາະ ທາງເທິງນີ້ຈະເປັນອັນນັ້ນ ໂນນເນາະທຸກຄົນ ແຕ່ວ່ານ້ຳມັນອອກຈາກອັນນັ້ນດິນ ເນື່ອງຈາກວ່າຝົນຕົກຫຼາຍເນາະ ມັນເສື່ອມເນາະ. ນີ້ແມ່ນຫຍັງນີ້ ໄປ ເຂົ້າມາເບິ່ງເວີຍນີ້ ປາ ສີດຳໆເນາະ ອັນນັ້ນຄືຖ່ານອີ່ຫຼີທຸກຄົນ. ນີ້ ເບິ່ງ ຈັບລອງ ປາ ໜຽວທຸກຄົນ ໜ້າຈະເປັນຖ່ານຫີນນະທຸກຄົນ. ນີ້ ເພາະວ່ານ້ຳແຫ້ງແລ້ວມັນເຊາະເນາະ ເຊາະມາຈົນເຫັນອັນນັ້ນລະ ເບິ່ງໂຕນີ້ນະ. ໄປລຸຍຕໍ່ເຮົາ. ເອົ້າ ພົບອີກແລ້ວເນາະກັບພວກນີ້ເນາະ ຈັກເຂົາໄປໃສເນາະທຸກຄົນ. ນີ້ ພວກອັນນັ້ນຢູ່ແກ້ງນີ້ລະບາງຢ່າງ ສີ່ຫ້າຄົນ ເຈັດຄົນພຸ້ນນະ ເບິ່ງເຂົາໄປຫັ້ນນະ ໄວອີ່ຫຼີທຸກຄົນ. ຊິໄດ້ໃສ່ເບັດຢູ່ບໍ່ນີ້? ໂອ້ ທຸກຄົນ ເຫັນແລ້ວທຸກຄົນ ພຸ້ນເນາະ ເຂົາມາເບິ່ງຕາດຫັ້ນເນາະທຸກຄົນ. ປາໂທ້ ສະເພາະເຂົາໄປບາງຢ່ານີ້ ແຕ່ກໍບໍ່ໄດ້ຖາມເນາະ ຄິດວ່າຮອດແຕ່ຈຸດອັນນັ້ນ ບ່ອນແກ້ງຊື່ໆນະທຸກຄົນ. ໄປ ທີມງານເຮົາກໍຄືຊິອັນນັ້ນ ໄປເບິ່ງເລີຍນະທຸກຄົນເນາະ ວ່ານ້ຳຕົກມັນສູງສ່ຳໃດນະທຸກຄົນ. ນີ້ເນາະທຸກຄົນເນາະ ທີມງານເຮົາກໍລຸຍໄປເບິ່ງຄືກັນເນາະທຸກຄົນເນາະ. ໜ້າຈະເບັດຫັ້ນຊິໄດ້ປະໄວ້ກ່ອນແລ້ວບັດນີ້ ຊິໄດ້ໄປເບິ່ງອັນນັ້ນ ນ້ຳຕົກກັບເຂົາເຈົ້າເນາະ. ວ່າເຂົາເຈົ້າຮູ້ກ່ອນແລ້ວວ່າມີນ້ຳຕົກຢູ່ເທິງເນາະ ບັດພວກເຮົາກໍໄປໃສ່ເບັດເນາະ ກໍບໍ່ຮູ້ເນາະ. ນີ້ ປາ ທຸກຄົນ ອັນນີ້ມີຮອຍອັນນັ້ນ ໝູບໍ່ ໝູປ່າບໍ່ ຫຼືວ່າຈະເປັນເຫຍື້ອງບໍ່ທຸກຄົນ. ແຕ່ບ່າວດາວຄິດວ່າໜ້າຈະເປັນເຫຍື້ອງເນາະ ເພາະວ່າມັນເປັນ ມີໜ້າຜາ ໜ້າຈະມີອັນນັ້ນ ສັດນັ້ນຢູ່ແຖວນັ້ນເນາະທຸກຄົນ. ແຕ່ວ່າຈະເປັນໝູປ່າກໍວ່າໄດ້ເນາະ ເພາະວ່າມັນ ທາງລຸ່ມມັນມີໄຮ່ເດ້ ເຂົ້າເນາະ ມັນໄປກິນເຂົ້າເນາະ. ໄປທຸກຄົນ ມາເບິ່ງນ້ຳຕົກນີ້ທຸກຄົນ. ປາ ສູງອີ່ຫຼີ ເບິ່ງສຽງເນາະ ນ້ຳບັກແຮງໆ ທຸກຄົນ. ວ່າໃກ້ຊິຮອດ ວ່າເຂົ້າໄປບໍ່ໄດ້ເນາະທຸກຄົນເນາະ. ເຢັນ ເຢັນອີ່ຫຼີທຸກຄົນເອີຍ. ປາ ມີຄົນອີກໄດ໋ຢູ່ຫັ້ນນະ ທຸກຄົນ ສູງເຕີບເລີຍທຸກຄົນ. ປາ ງາມອີ່ຫຼີ ທຳມະຊາດເນາະ ແຖວບ້ານເຮົາ. ແຕ່ກໍຍັງມີຄົນ ຜູ້ຍິງຢູ່ໃດ໋ຢູ່ຫັ້ນນະ. ວ່າກຸ່ມນັ້ນຄືຊິແມ່ນກຸ່ມດຽວກັນນະທຸກຄົນເນາະ ແຕ່ວ່າຢ້ານພວກຜູ້ຍິງນັ້ນໄປເບິ່ງກ່ອນເນາະ. ນີ້ເນາະທຸກຄົນເນາະ ປາໂທ້ ເຢັນອີ່ຫຼີທຸກຄົນເອີຍ. ເບິ່ງໃກ້ໆ ກະຜູ້ຍິງເນາະທຸກຄົນ ມີເຂົານັ້ນໄປເບິ່ງເນາະ. ປາ ງາມອີ່ຫຼີທຸກຄົນເອີຍ. ໃຜຊິໄດ້ໄປຢູ່ນີ້ໜ້າຈະມ່ວນຢູ່ເນາະ ເພາະວ່າເຢັນອີ່ຫຼີທຸກຄົນ. ບັນຍາກາດຢູ່ນີ້ກະມ່ວນເຕີບເນາະ. ມາເບິ່ງທີມງານເຮົາເນາະທຸກຄົນ ກຳລັງແກະເບັດ ວ່າຊິໃສ່ເບັດເນາະ ຈັ່ງໃດ ຊິໃສ່ຫຼືບໍ່ໃສ່ບັດນີ້ນະ. ອັນນັ້ນໄປຕະຫຼອດ ອັນນັ້ນສາຍນ້ຳເນາະ ຈົນຮອດບ່ອນທີ່ວ່າຈຸດສຸດ ຈຸດນັ້ນສຸດທ້າຍແລ້ວເນາະ ນີ້ໄປບໍ່ໄດ້ແລ້ວນີ້ ຖືວ່າສຸດສາຍນ້ຳເລີຍໄດ໋ ໄປນີ້ ຈົນຮອດນ້ຳຕົກ ກໍບໍ່ຮູ້ວ່າມີນ້ຳຕົກເນາະທຸກຄົນເນາະ. ໂອ້ ມານີ້ຖືວ່າຄຸ້ມຄ່າເລີຍເນາະ ນີ້ມາກັນສີ່ຄົນ ກໍເຫັນຢູ່ເດັກນ້ອຍເຂົາໄປເນາະ ບໍ່ຮູ້ວ່າເຂົາໄປຫຍັງເນາະ ເພາະວ່າເຮົາກໍຄັ້ງແລກຄືກັນ ເພາະວ່າເຮົາຂຶ້ນບໍ່ໄດ້ແລ້ວທຸກຄົນ. ໄປເບິ່ງມັນກ່ອນ. ໂອ້ ເຂົາເຈົ້າຊິອັນນັ້ນບໍ່ໃສ່ເບັດແລ້ວທຸກຄົນ ກ່ອນ ໄປຊົມວິວກ່ອນ ເພາະວ່າເຂົາໃສ່ເບັດຍາວບາງຢ່າງ ແຕ່ບໍ່ຖືກຈັກເທື່ອເນາະ ໜ້າຈະບໍ່ມີປາເນາະທຸກຄົນ. ນີ້ ໄປ ເຮົາຊິໄປອັນນັ້ນ ຮັບຊົມນ້ຳຕົກນຳກັນເນາະທຸກຄົນເນາະ. ວ້າ ບັນຍາກາດເຢັນຂະໜາດທຸກຄົນ ເບິ່ງ ວ້າ ສູງອີ່ຫຼີ ເບິ່ງໜ້າຜາ. ໂອ້ ຂ້ອຍຢ້ານເດີ ບ່າວດາວຢ້ານທຸກຄົນ ຢ້ານອັນນັ້ນຫີນຕົກເນາະ. ນີ້ຫຼາຍຄົນທຸກຄົນ ເຂົາ ເຂົາເຈົ້າມາຫຼິ້ນນ້ຳຕົກນີ້ທຸກຄົນ ຫຼືວ່າມາຖ່າຍຄລິບຫຍັງບໍ່ ຫຼືວ່າຖ່າຍຮູບເນາະ. ປາດໂທ້ ງາມອີ່ຫຼີ. ຍາມນີ້ຖືວ່ານ້ຳຫຼາຍນະທຸກຄົນ ເພາະວ່າຍາມອັນນັ້ນ ຍາມແລ້ງ ນ້ຳອັນນີ້ໜ້າຈະບົກນະທຸກຄົນ ເພາະວ່າຊ່ວງນີ້ກໍຄືຊ່ວງລະດູຝົນເນາະ ນ້ຳກໍຍັງຄ້າງແດ່. ນີ້ ໄປ ບ່າວດາວຊິອັນນັ້ນ ເຂົ້າໄປຖ່າຍຢູ່ໃກ້ໆ. ຜູ້ສາວເດີ ຜູ້ສາວອາຍກ້ອງເນາະ ແຕ່ວ່າມັກໄປຖ່າຍຮູບ. ແຮງອີ່ຫຼີ ແຕ່ຢ້ານ ບ່າວດາວຢ້ານນະທຸກຄົນ ກ້ອງມົວເລີຍນະທຸກຄົນ ເພາະວ່ານ້ຳອັນນັ້ນ ມັນຈະພັດເຂົ້າມາເນາະ. ໂອ້ ບ່າວດາວກັບກ່ອນທຸກຄົນ. ຖ່າຍຮູບກໍບໍ່ແຈ້ງເນາະ ເພາະວ່າມັນໄກໂພດເນາະ ນ້ຳມັນອັນນັ້ນ ນ້ຳມັນຊຶມໂທລະສັບນະທຸກຄົນ ແລ້ວກໍຢ້ານແດ່ເນາະ ເພາະວ່າລົມມັນແຮງ ແຮງອີ່ຫຼີທຸກຄົນ ຢູ່ບໍ່ໄດ້ເນາະ ແຮງຈົນວ່າອັນນັ້ນ ນ້ຳຊຶມໂທລະສັບໝົດ ຈົນບໍ່ມີສຽງອັນນີ້ ເພາະວ່າມັນຊຶມໝົດແລ້ວ ໂທລະສັບນີ້ກໍໄດ້ ສຽງກໍບໍ່ມີແລ້ວ ມັນບໍ່ຢາກເກັບແລ້ວທຸກຄົນ. ນີ້ ຖ້າວ່າເຮົາຢືນໃກ້ນີ້ ມັນຈະມີສຽງນະທຸກຄົນ ສຽງນ້ຳເນາະ. ບາງຢ່າງນີ້ເຂົ້າຈ້ຳໂພດເນາະ ນ້ຳຊຶມ ແລ້ວກະມັນຈະບໍ່ເກັບສຽງເລີຍເນາະ. ເຂົາເຈົ້າຍັງຢືນຖ່າຍຢູ່ ໄປກັບກ່ອນ ມາພາກັນກັບທຸກຄົນ ຢ້ານແຫຼະ. ຖືວ່າໄດ້ຖ່າຍແລ້ວເນາະ ຮູບເນາະ. ອັນນີ້ ໝູ່ນີ້ປຽກໝົດ ເພາະວ່າມັນເຂົ້ານັ້ນໄກໂພດເນາະ ຈົນວ່າອັນນັ້ນເຢັນ ເຢັນອີ່ຫຼີທຸກຄົນເອີຍ. ໂອ້ ຖ້າວ່າເຮົາຢູ່ສ່ຳນີ້ ມັນຈະອັນນັ້ນ ເຮົາຖ່າຍໄດ້ນະທຸກຄົນ ສຽງມັນຈະຍັງເກັບແດ່ເນາະ ຖ້າເປັນວິດີໂອນະທຸກຄົນ ແລ້ວກະບໍ່ຊຶມປານໃດໂທລະສັບເນາະ. ອັນນີ້ທີມງານເຮົາເນາະ ກຳລັງເດີນທາງອັນນັ້ນກັບ ເຂົາເຈົ້າກະອັນນັ້ນກັບຄືກັນນະທຸກຄົນ ເພາະວ່າຢູ່ຫັ້ນເຂົາວ່າເຢັນຄືກັນເນາະ ຢູ່ບໍ່ໄດ້. ມ່ວນເຕີບເນາະມື້ນີ້ເນາະ ຖືວ່າມ່ວນເຕີບເນາະ. ອັນນີ້ເຂົາເຈົ້ານັ້ນກິນອັນນັ້ນ ໂຕເຂົາຖືມາເນາະ. ໄປ ບ່າວດາວກໍຊິໄດ້ປິດຄລິບເນາະທຸກຄົນເນາະ ເພາະວ່າບ່າວດາວກໍຍັງມີວຽກຕໍ່ເນາະທຸກຄົນ ກໍຄືໄປໃສ່ເບັດເນາະ ຍັງຊິໄປໃສ່ເບັດຕໍ່ເນາະ. ຖືວ່າມ່ວນເຕີບເນາະ ທີ່ໄດ້ເຫັນນ້ຳຕົກມື້ນີ້ເນາະ. ໃຜທີ່ເຫັນຄລິບນີ້ກໍຢ່າລືມຝາກກົດໄລກົດແຊເນາະ ກົດຕິດຕາມໃຫ້ບ່າວດາວນຳເດີທຸກຄົນເດີ. ບາຍ.